ສະບາຍດີ, ໃນວິດີໂອນີ້ຂ້າພະເຈົ້າຈະມາອະທິບາຍໃນຫົວຂໍ້ທີ່ວ່າການຈັບລົມ ຫຼືວ່າເປັນລົມ, ເຊິ່ງເປັນແນວໃດນັ້ນ ມາຕິດຕາມຮັບຟັງໄປພ້ອມໆກັນເລີຍ. ສຳລັບນິຍາມ, ການເປັນລົມ ຫຼືວ່າການຈັບລົມນັ້ນ ແມ່ນການເສຍສະຕິທີ່ເກີດຂຶ້ນຢ່າງກະທັນຫັນ ໂດຍທີ່ເຮົາບໍ່ຮູ້ຕົວ. ຍ້ອນການຢຸດທຳງານຂອງຫົວໃຈໃນໄລຍະໜຶ່ງ, ມັນຈະເຮັດໃຫ້ເສັ້ນເລືອດບໍ່ສາມາດໄປລ້ຽງທຸກພາກສ່ວນຂອງສະໝອງເຮົາໄດ້. ສຳລັບສາເຫດທີ່ພາໃຫ້ເກີດການເປັນລົມນັ້ນ ແມ່ນໃຫ້ເຮົາສາມາດເບິ່ງຕາມຮູບພາບນີ້ເລີຍ. ໜຶ່ງ ແມ່ນຈະເກີດຈາກການອິດເມື່ອຍຕາມຕົນຕົວຂອງຮ່າງກາຍ. ສອງ ແມ່ນຈະເກີດຈາກການຢາກກິນເຂົ້າ. ສາມ ແມ່ນຈະເກີດຈາກການຢາກທີ່ເຮົາເຫັນພາບທີ່ແປກປະຫຼາດ. ສີ່ ແມ່ນຈະເກີດຈາກການທີ່ເຮົາດົມສິ່ງທີ່ເໝັນ ຫຼື ຂອງເໝັນໆ. ສຳລັບອາການທີ່ສະແດງຂອງຄົນເປັນລົມນັ້ນ ແມ່ນໃຫ້ເຮົາສາມາດຮັບຮູ້ໄດ້ຄື ໜຶ່ງ ຄົນໄຂ້ຈະມີອາການເລີ່ມຫ້າວຂຶ້ນຜິດປົກກະຕິ. ສອງ ຄົນໄຂ້ຈະມີອາການເຈັບຫົວ ຫຼືວ່າວິນຫົວ, ຕາມື່ນຕາລາຍ. ຫຼັງຈາກນັ້ນກໍຈະເກີດການເປັນລົມຂຶ້ນໂດຍທີ່ເຮົາບໍ່ຮູ້ຕົວ. ສຳລັບການປິ່ນປົວແມ່ນໃຫ້ເອົາຄົນເຈັບນອນຢູ່ໃນຮົ່ມ, ບໍ່ໃຫ້ຖືກແສງແດດ, ແລ້ວແກະເສື້ອຂອງຄົນໄຂ້ນັ້ນອອກ. ຖ້າຫາກວ່ານອນຢູ່ໃນເຮືອນນັ້ນ, ໃຫ້ເປີດປ່ອງຢ້ຽມເພື່ອໃຫ້ອາກາດເຂົ້າໃນ. ຫຼັງຈາກນັ້ນໃຫ້ເອົາຜ້າຈຸ່ມນ້ຳແລ້ວເຊັດຕາມຕົນຕົວຂອງຄົນໄຂ້. ໃນເມື່ອຄົນໄຂ້ຮູ້ຄີງ ຫຼືວ່າຮູ້ສຶກຕົວເອງແລ້ວ, ໃຫ້ເຂົາເຈົ້າດື່ມນ້ຳຊາ ຫຼືວ່ານ້ຳໝາກໄມ້ຕ່າງໆ ເພື່ອໃຫ້ເຂົາເຈົ້ານັ້ນດີຂຶ້ນຕາມປົກກະຕິ. ຜ່ານການອະທິບາຍໃນວິດີໂອນີ້ໝົດເທົ່ານີ້, ພົບກັນໃໝ່ໃນວິດີໂອໜ້າ. ຂໍຂອບໃຈ.